ເມືອງຄູນຄຳ ແຂວງຄຳມ່ວນ ເຂັ້ມງວດແຈ້ງຫ້າມບໍ່ໃຫ້ຈັດງານບຸນປະເພນີ, ງານລ້ຽງ, ງານດອງ ແລະ ງານບຸນຕ່າງໆ ໃນໄລຍະກ່ອນການເລືອກຕັ້ງ ວັນທີ 20 ຫາວັນທີ 22 ກຸມພາ 2026. ວັນທີ 3 ກຸມພາ 2026 ຄະນະກຳມະການເລືອກຕັ້ງຂັ້ນເມືອງຄູນຄຳ ແຂວງຄຳມ່ວນ ອອກແຈ້ງການສະບັບເລກທີ 09/ຄປລມ ຫ້າມບໍ່ໃຫ້ຈັດງານບຸນປະເພນີ, ງານລ້ຽງ, ງານດອງ ແລະ ງານບຸນຕ່າງໆ ໃນໄລຍະກ່ອນການເລືອກຕັ້ງ, ໂດຍອີງຕາມມາດຕາ 16 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ສະບັບປັບປຸງເລກທີ 58/ສພຊ ລົງວັນທີ 28 ມິຖຸນາ 2024, ອີງຕາມມະຕິຕົກລົງຂອງຄະນະປະຈຳສະພາປະຊາຊົນແຂວງຄຳມ່ວນ ສະບັບເລກທີ 356/ຄປຈ ສພຂ ລົງວັນທີ 6 ທັນວາ 2025 ວ່າດ້ວຍການແຕ່ງຕັ້ງຄະນະກຳມະການເລືອກຕັ້ງເມືອງຄູນຄຳ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃນຂອບເຂດເມືອງຄູນຄຳ ໃຫ້ມີຄວາມສະຫງົບ, ປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍ. ດັ່ງນັ້ນ, ຄະນະປະຈຳການຄະນະກຳມະການເລືອກຕັ້ງຂັ້ນເມືອງ ຈຶ່ງອອກແຈ້ງການມາຍັງທ່ານຮັບຊາບຄື: ໜຶ່ງ, ຫ້າມຄະນະພັກ, ອົງການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າໃນທົ່ວເມືອງຄູນຄຳ ຈັດງານບຸນປະເພນີ, ງານລ້ຽງ, ງານດອງ, ງານສັງສັນ ແລະ ງານບຸນຕ່າງໆ ໃນໄລຍະກ່ອນການເລືອກຕັ້ງ ແຕ່ວັນທີ 20 ຫາວັນທີ 22 ກຸມພາ 2026 ຢ່າງເດັດຂາດ, ຍົກເວັ້ນກໍລະນີຈຳເປັນເກີດການເສຍຊີວິດ. ສອງ, ມອບໃຫ້ຄະນະກໍ່ສ້າງຮາກຖານການເມືອງ, ຄະນະຮັບຜິດຊອບໜ່ວຍປ່ອນບັດໃນແຕ່ລະບ້ານ ແລະ ຄະນະພັກອົງການປົກຄອງບ້ານ ເປັນເຈົ້າການໃນການຕິດຕາມການຈັດຕັ້ງປະຕິບັດ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານເພື່ອຮັບຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ.